ມີຄົນມາກໜ້າຫຼາຍຕາເຂົ້າມາໃນຊີວິດເຮົາຢູ່ສະເໝີ. ຄົນເຫຼົ່ານີ້ມີທັງເປັນມິດ ແລະ ສັດຕູ. ເຮົາບໍ່ສາມາດຮູ້ໄດ້ວ່າມື້ນີ້ຄົນຄົນນີ້ເຂົ້າມາຈະເປັນມິດ ຫຼືວ່າເປັນສັດຕູຂອງເຮົາເນາະ. ເຮົາຈະມາຮຽນຮູ້ກັນນະ. ເຮົາບໍ່ສາມາດຢູ່ກັບທຸກຄົນ ກັບຄົນທີ່ເຮົາຮູ້ຈັກທັງວັນໄດ້ ແລະ ເຮົາບໍ່ສາມາດໃຊ້ເວລາຄົບຫາກັນເພື່ອເຂົ້າໃຈອີກຝ່າຍໄດ້. ເພາະສະນັ້ນ ເຮົາຈຶ່ງຕ້ອງທຳຄວາມເຂົ້າໃຈກັບສິ່ງເລັກໆນ້ອຍໆເນາະ. ຢ່າງເຊັ່ນ ການຄົນແຕ່ລະແບບມີນິໄສແບບໃດແດ່ ແລະ ການແຕ່ງຕົວບອກນິໄສ, ການສີໜ້າ, ຊົງຜົມນະ, ສີໜ້າແລ້ວກໍຊົງຜົມນະຄະ. ເພາະສະນັ້ນ ເຮົາຈະມາຮຽນຮູ້ຕັ້ງແຕ່ມື້ອື່ນເປັນຕົ້ນໄປ ແລ້ວມາເບິ່ງຊິວ່າເຮົາຮຽນແລ້ວ ເຮົາສາມາດທີ່ຈະໄປສັງເກດຄົນເປັນບໍ່. ຖ້າໃຜທີ່ຢາກຮຽນນາງກັນດາ ຢາກຮຽນນາງກັນດານະຄະ ກໍຕິດຕາມເຟສບຸກນີ້ໄດ້ເລີຍ. ເຮົາຈະມາເລີ່ມຕົ້ນຕັ້ງແຕ່ມື້ອື່ນເປັນຕົ້ນໄປ. ເຮົາຈະມາເລີ່ມ Day 1 Day 2 Day 3 Day 4 ຂຶ້ນໄປນະຄະ. ໃຜທີ່ຢາກຮູ້ ຢ່າພາດທີ່ຈະກົດຕິດຕາມເຟສບຸກຂອງກັນດານະຈ໊ະ.